ງາມແລ້ວເພິ່ນກໍ ແຕ່ວ່າມື້ນີ້ນີ້ ມີຢູ່ບໍ່ຊອງລົມແບບທີ່ເຮົາຢາກໄດ້ເນາະ? ບໍ່ມີຊອງລົມຫ້ອງນ້ຳ ຄືຊິບໍ່ໃສ່ເລີຍກໍໄດ້ເນາະ. ຕົວແປກພີ່ນ້ອງເອີຍ ທົ່ວເມືອງທ່າແຕງບໍ່ມີບລັອກຊອງລົມແບບນັ້ນ ແບບທີ່ໃສ່ຫ້ອງນ້ຳ. ເປີດພາບມາພີ່ນ້ອງເອີຍ ຕັດພາບມາກະຢູ່ບ້ານເດີພີ່ນ້ອງເດີ. ພໍດີບ່າວຕູນກະອອກມາແຕ່ສວນພີ່ນ້ອງເນາະ ອອກມາແຕ່ສວນກະມາອັບເດດບ້ານໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມເບິ່ງນຳກັນ ຄວາມຄືບໜ້າ ແລະກະການເຮັດວຽກໃນຕອນເຊົ້າມື້ນີ້ ທາງທີມງານເຮັດຫຍັງແດ່ ແລະກະມື້ນີ້ມີຈັກຄົນພີ່ນ້ອງເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ມື້ເຊົ້ານີ້ກະພໍດີພາທີມງານອ້າຍນ້ອງຍິງໄປເສຍຫຍ້າຢູ່ສວນ ເຂົາເຈົ້າບໍ່ຮູ້ທາງໄປພີ່ນ້ອງ ບ່າວຕູນກໍເລີຍພາໄປພີ່ນ້ອງເນາະ. ເຂົາເຈົ້າບໍ່ຮູ້ທາງໄປ ຕອນແລກນີ້ຄິດວ່າແມ່ບໍ່ໄດ້ໄປນຳ ແຕ່ວ່າແມ່ໄປນຳ ກໍດີຄືກັນ ໃຫ້ແມ່ເພິ່ນເບິ່ງຢູ່ສວນເລີຍພີ່ນ້ອງ. ກໍມີແຕ່ວ່າມື້ແລງນີ້ບ່າວຕູນກໍຊິເຂົ້າໄປສວນອີກ ຫຼັງຈາກອັບເດດງານຢູ່ນີ້ແລ້ວ ກໍຊິເຂົ້າໄປສວນ ແລ້ວກະເມຍກະຄືເກົ່າເດີພີ່ນ້ອງເດີ ບໍ່ຮູ້ວ່າຕອນນີ້ນີ້ຮອດໃສແລ້ວພີ່ນ້ອງ. ທາງນ້ອງບອງພາປ້າບວນໄປໂຮງໝໍ. ບ່າວຕູນກະບໍ່ແມ່ນວ່າບໍ່ຢາກໄປເດີພີ່ນ້ອງເດີ ຢ້ານວ່າດຣາມາພີ່ນ້ອງເນາະ ຢ້ານວ່າມີ FC ຊິວ່າບ່າວຕູນຄືບໍ່ໄປ ຄົນເຈັບຄົນເປັນ ຄືບໍ່ປະວຽກປະງານກ່ອນ. ທີ່ຈິງນະ ບ່າວຕູນກໍຢາກປະຢູ່ ແຕ່ວ່າເຮົາໄດ້ນັດກັນແລ້ວກັບຄົນງານນະ. ບາງຄົນນີ້ມາແຕ່ບ້ານອື່ນກໍມີ ມື້ກີ້ນີ້ມີຄົນໜຶ່ງສອງຄົນມາແຕ່ບ້ານອື່ນຫັ້ນນະ ເພິ່ນເຫັນບ່າວຕູນປະກາດ ເພິ່ນກໍເລີຍມາ ອີ່ຕົນຢູ່ ເພິ່ນເສຍສະຫຼະມາ ມານອນຢູ່ເຮືອນພີ່ນ້ອງ ເພື່ອຢາກຈະມາເສຍຫຍ້າບ່າວຕູນນີ້ ພີ່ນ້ອງເອີຍ. ກໍເລີຍໄດ້ພາໄປ ມື້ນີ້ບໍ່ຮູ້ວ່າຈະຮອດໃສ ທາງທີມງານເສຍຫຍ້າ ກໍດຽວຈັກໜ້ອຍບ່າວຕູນຊິໄປອັບເດດໃຫ້ພີ່ນ້ອງໄດ້ເບິ່ງນຳກັນ. ແຕ່ວ່າຕອນນີ້ໄປເບິ່ງເຮືອນຊານບ້ານຊ່ອງກ່ອນພີ່ນ້ອງເອີຍ. ນີ້ ອັນນີ້ອ້າຍບ່າວຕູນເພິ່ນກຳລັງແທກປະຕູໜ້າຕ່າງພີ່ນ້ອງ ປະຕູໜ້າບ້ານ. ຕົວນີ້ແມ່ນປະຕູໂສ້ເດີພີ່ນ້ອງເດີ ເປັນປະຕູໂສ້ ໂສ້ຊື່ໆ ແບບປິດເປີດບໍ່ໄດ້ປະຕູນີ້ ແບບໂສ້ຊື່ໆນະ. ປະຕູນີ້ ປະຕູໜ້າບ້ານນີ້ ຮູ້ສຶກວ່າຄົນຫຼາຍມື້ນີ້ພີ່ນ້ອງ. ທີມງານມາຫຼາຍມື້ນີ້ ດຽວຊິເຂົ້າໄປເບິ່ງວ່າມີໃຜແດ່ຈັກຄົນພີ່ນ້ອງເອີຍ. ໂຈ້ ນີ້ ເຂົ້າມາທາງນີ້ເລີຍກໍໄດ້ພີ່ນ້ອງເນາະ. ດຽວບ່າວຕູນລອງເຊັນນັບ ລອງນັບເບິ່ງກ່ອນວ່າຈັກຄົນ. ນີ້ ຄົນໜຶ່ງແລ້ວຢູ່ນີ້. ອັນນີ້ແມ່ນອ້າຍບ່າວຕູນ ເພິ່ນກຳລັງແທກ. ດຽວຊິຖາມເພິ່ນຊິ ໂຕນີ້ແມ່ນຍົກໃຫ້ເພິ່ນເລີຍ ເພິ່ນຢາກເຮັດສ່ຳໃດເພິ່ນກໍເຮັດສ່ຳໃດງາມ. ໝໍ້ມັນຕັກຂະໜາດເອີ ແມ່ຮ້ານຫາ Mooi. Semakak. ບາດກ່ອນພະເດ ກໍຄືເວົ້າກັບອ້າຍວ່າປະຕູນີ້ຊິເຮັດຍາວສ່ຳໃດມັນຈຶ່ງງາມ. ກະຕັ້ງແຕ່ນີ້ແຫຼະ ຕັ້ງແຕ່ຄານອັນນີ້ໄປເຖິງຫັ້ນ ແຕ່ແຜນບ່າວຕູນນີ້ແມ່ນໃຫ້ບອກກັບເພິ່ນມື້ເຊົ້ານີ້ວ່າ ຫານເຄິ່ງເລີຍລະຫວ່າງນີ້ ໂຕນີ້ກໍສອງບລັອກຄືກັນ ນີ້ ໜຶ່ງ ສອງ ແລະແຕ່ເທິງກໍສອງບລັອກຄືກັນ ລວມສາມກັບຄານ. ໂຕນີ້ຄືກັນ ລວມເປັນສາມກັບຄານ. ນີ້ ເພາະວ່າຊິໄດ້ຕີແບບໂຕນີ້ພີ່ນ້ອງເນາະ ຕີແບບໂຕນີ້ ເອົາໄມ້ຕີແບບເລີຍ. ເພາະວ່າຕີແບບກ່ອນພີ່ນ້ອງ ໂຕນີ້ ເພ ະວ່າທາງໜ້ານີ້ແມ່ນແຜນວ່າຊິໃສ່ອາລູມິນຽມ ຄັນໃສ່ໄມ້ຢ້ານນ້ຳມັນຊຶມເຂົ້າ ນ້ຳຝົນ ໃສ່ອາລູມິນຽມເອົາທາງໜ້ານີ້ ປະມານນີ້ພີ່ນ້ອງ. ປ້າ ມື້ນີ້ມີອ້າຍມາຊ່ອຍງານ. ປ້າ ນາຍຊ່າງ ສະບາຍດີເດີ. ໂອ້ ຊ່າງກໍ່ ຊ່າງກໍ່ຮຽນມາຈາກປະສົບການນີ້ແມ່ນໜ້ອຍເດີ ປະສົບການກໍ່ຫ້ອງນ້ຳນີ້ຫຼາຍ ຫຼາຍຫຼັງແລ້ວຫ້ອງນ້ຳ. ນີ້ ແຕ່ວ່າຕອນເຊົ້າມື້ນີ້ ແຕ່ວ່າມື້ນີ້ກະພີ່ນ້ອງມາຫຼາຍຄົນຢູ່ພີ່ນ້ອງເອີຍ. ນີ້ຄືເກົ່າ ທ້າວຢອງ ແຕ່ງຕົວແບບນີ້ເນາະ ທ້າວຢອງເນາະ. ແຕ່ງຕົວແບບສະບາຍໆ ສະບາຍໆເນາະ. ໂດຍ ທ້າວຢອງນີ້ກໍໄດ້ ໄປ ໄປເບິ່ງທາງນັ້ນ. ໂອ້ ແຕ່ວ່າເລີ່ມກໍ່ແລ້ວ ເລີ່ມກໍ່ເຮືອນຄົວ. ໂອ້ໂທ້ ມີແຕ່ອ້າຍເບິດຢູ່ນີ້ພີ່ນ້ອງເອີຍ. ອັນນີ້ກໍອ້າຍ ນີ້ອ້າຍລູກນ້າສາວນີ້ ບໍ່ໄດ້ຈື່ຕອນປະຕູນໄປຖ່າຍສອງເຖົ້າຢູ່ຫັ້ນ ເພິ່ນແຫຼະ ອັນ ເປັນລ່າມ. ນີ້ມາກໍ່ ແຕ່ວ່າເລີ່ມກໍ່ເຮືອນຄົວແລ້ວພີ່ນ້ອງ. ແຕ່ວ່າບ່າວຕູນກໍຕັດສິນໃຈແລ້ວພີ່ນ້ອງ ຕັດສິນໃຈກໍ່ປິດເລີຍຕອນນີ້ ກໍ່ປິດເລີຍ. ຖືວ່າ ນີ້ ອັນນີ້ກະອ້າຍ ມີແຕ່ອ້າຍເບິດນະພີ່ນ້ອງເອີຍ. ນີ້ບ່າວຕູນກະຊິອອກໄປໃນເມືອງຈັກຄາວໜຶ່ງພີ່ນ້ອງເອີຍ ຊິໄປຊື້ຊອງລົມ ແຕ່ວ່າອັບເດດນີ້ກ່ອນພີ່ນ້ອງເອີຍ ຊິໄປຊື້ຊອງລົມ ຊອງລົມດິນບລັອກກັບຊອງລົມແກ້ວ ປະມານສອງໜ່ວຍ ສາມໜ່ວຍພໍເນາະ. ຊອງລົມແກ້ວ ບໍ່ແມ່ນຊອງລົມດອກແກ້ວ ບລັອກແກ້ວ ບລັອກແກ້ວ. ເປັນແກັດນີ້ແຕ່ເຈ ແກັດໝໍ້ເອີ 200,000 ນີ້ແຫຼະ ເປັນແກັດ ປາຍປະມານ ກຸມປູນ ກຸມແປ ແປ ແປພໍດີງາມ. ນີ້ຢູ່ຫ້ອງນ້ຳນີ້ພີ່ນ້ອງເອີຍ ນີ້ ໃສ່ຊອງລົມ ແຕ່ວ່າຊອງລົມມຸ້ຍໆ ເດີ ປະງນອກເອີຍ ໃສ່ເລີກດອກ ຊອງລົມເອົາສີ່ແຈນຕໍ່ ເອົາດອກ ເອົາດອກ ດອກໂຮງ ໂຮງເລີກດອກ ປະເດດອກເອົາຕາຍ ເລີກດອກ ເລີກດອກ ບໍ່ເລີກດອກກໍຕາຍ. ຄວາມໝາຍຄື ຊອງລົມປອງນີ້ ເບິ່ງນີ້ ບໍ່ເງິນໂນດເຕີຍບໍ່ຖ່າຍ. ປາໂທ້ ລະດັບປະລະມາຈານໄດ໋ພີ່ນ້ອງເອີຍ ກໍ່ນີ້ ງາມແລ້ວເພິ່ນກໍ່ ແຕ່ວ່າມື້ນີ້ນີ້ ເອີຍ ລະວັງເດີ ແຕ່ວ່າມື້ນີ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຄົນເດ້ພີ່ນ້ອງ ເຈັດຄົນມາເຮັດມື້ນີ້ ແຕ່ວ່າສະຖິຕິມື້ນີ້ນີ້ຫຼາຍສຸດ ເຈັດຄົນ. ໂອເຄພີ່ນ້ອງ ມັນຊິ ກິນເວລາພີ່ນ້ອງເອີຍ. ນີ້ ຄິດວ່າມື້ນີ້ໜ້າຈະແລ້ວຢູ່ ກໍນະພີ່ນ້ອງເອີຍ ກໍນີ້ໜ້າຈະແລ້ວຢູ່. ມັນອອກກໍເລີຍ ກໍຍັງແວດຂາດນະ ກໍຕັດເລີຍເນາະ. ກໍເລີຍກຸມມຶງ. ກະແວເຢີ ປິດເລີຍ ປິດເລີຍ ແຕ່ກະແວລອດ. ເອົາໄງ ສອງລົມ ສອງລົມມີໃສ່. ສອງລົມໃສ່ຈັກບລັອກໜຶ່ງ ຫຼືສອງບລັອກ ຕົວນີ້. ສອງລົມເນາະ ລະດອງເນຍ ນັງກາເທີໄປໃສ່ລົມ ກະ ເອີ ລາຊິຕາ ສອງລົມຫ້ອງນ້ຳ ນ້ຳຢາງເນຍ ຄືຫຍັງຢາງ ແກ້ວ ແກ້ວກໍໃສ່ເຈີແລ້ວດັນ. ໂອເຄ ໄປພີ່ນ້ອງ ເດີນທາງກ່ອນພີ່ນ້ອງເອີຍ. ໄປພີ່ນ້ອງ ເດີນທາງໄປຊື້ຊອງລົມ ແຕ່ບໍ່ຮູ້ວ່າລົດຈັກໄດ້ໄປໄດ້ຫຼືບໍ່. ຊິລອງພີ່ນ້ອງເນາະ ຊິລອງໄປ ຊອງລົມກໍບໍ່ຮູ້ວ່າຈັກອັນເນາະພີ່ນ້ອງເນາະ ກະດຽວບ່າວທູນຄິດໄລ່ເບິ່ງກ່ອນ. ໂຕຊອງລົມບລັອກນີ້ຮູ້ຢູ່ ຊອງລົມບລັອກກໍສ່ຳຫົກອັນ ສ່ຳຫົກອັນນີ້ແຫຼະພໍດີ ແຕ່ວ່າຊອງລົມບລັອກແກ້ວນີ້ບໍ່ຮູ້ວ່າຈັກອັນ. ໄປ ເຈີກັນຢູ່ໃນເມືອງເລີຍພີ່ນ້ອງເອີຍ. ໂຊກດີພີ່ນ້ອງເອີຍ ບ່າວຕູນກຳລັງຊິອອກໃນເມືອງພໍດີ ພີ່ນ້ອງບ່າວຕູນນີ້ ຜູ້ນີ້ ຜູ້ທີ່ເຈົ້າຂອງຮ້ານນີ້ ເພິ່ນຊິອອກໃນເມືອງຄືກັນ ຊິຕິດລົດນຳເພິ່ນໄປເລີຍ ລົດໃຫຍ່ ໄຄແນ່ດອກພີ່ນ້ອງເອີຍ. ເພິ່ນຊິອອກໄປຊື້ເຄື່ອງຂອງ ພໍດີບ່າວຕູນກໍກຳລັງວ່າຊິອອກ ເພິ່ນກໍວ່າຊິອອກໃນເມືອງຄືກັນ ຕິດລົດນຳເພິ່ນໄປເລີຍ ໄປຊື້ຊອງລົມ. ຄັ້ງແລກແລ້ວຂຶ້ນໄປຂີ່ລົດເພິ່ນ. ສະບາຍດີເດີເສຍ. ສະບາຍດີ. ໂອ້ ສະໄຕເສຍເລີຍເນາະ ແບບບໍ່ແນມກ້ອງເລີຍ ມີແຕ່ສະບາຍດີ. ແນມທາງຕົວວ່າ. ໄປພີ່ນ້ອງ ເດີນທາງໄປພຸ້ນແຫຼະ ໄປຫາຊື້ຊອງລົມ. ພໍດີໂຊກດີ ທາງເພິ່ນກໍໄປໃນເມືອງ. ເອົາ ພີ່ນ້ອງ ຕອນນີ້ກໍເດີນທາງມາຮອດດິນບລັອກແລ້ວພີ່ນ້ອງເອີຍ. ມີບໍ່ຢູ່ນີ້? ບໍ່ມີຕິ. ມີແຕ່ຢູ່ພຸ້ນເດ້ມີຊອງລົມ ບລັອກຊອງລົມຫັ້ນ. ບໍ່ມີ ຄັນມີນີ້ເຫັນແລ້ວໝູ່ຕັ້ງໄວ້ ເຈີປະເລີ. ນີ້ ບໍ່ມີ ພຸ້ນ ຢູ່ອັນຂົວຫັ້ນ ຂົວໄປເຊກອງ. ໄປພີ່ນ້ອງ ຢູ່ນີ້ບໍ່ມີດິນບລັອກກັນຊອງລົມ ໄປຕໍ່ຢູ່ພຸ້ນເລີຍ. ອ້າວ ພີ່ນ້ອງ ມາຮອດແລ້ວ. ມີຢູ່ບໍ່ຊອງລົມແບບທີ່ເຮົາຢາກໄດ້ເນາະ? ມີຢູ່ ແນັກໆ ແມ່ນບໍ່? ບໍ່ແມ່ນ ໃສວະ ເຂົ້າຫ້ອງນ້ຳວະ? ຫ້ອງນ້ຳຢູ່ເທິງ ໃຊ້ໄດ້ຕິໂຕນີ້? ບໍ່ແລ້ວໂຕນັ້ນ ຈັກໜ້ອຍອາບນ້ຳໝູ່ຈອບເຮັດຈັ່ງໃດ? ເຂົາກໍໃຊ້ຢູ່. ແຫວ ບໍ່ມີພີ່ນ້ອງເອີຍ. ຂໍອະນຸຍາດຢຽບເດີ. ນີ້ນະ ແບບນີ້ ນີ້ ນີ້ເດ້ ມີຢູ່. ໄປ ໄປຫາເຈົ້າຂອງເພິ່ນ. ຂອງຮ້ານຢູ່ບໍ່? ສະບາຍດີ. ສະບາຍດີ. ພໍດີຢູ່ເທິງນີ້ບໍ່ມີພີ່ນ້ອງ ໂທຫາເຈົ້າຂອງເພິ່ນ ເພິ່ນວ່າບໍ່ມີ ກໍເລີຍເດີນທາງມານີ້. ສະບາຍດີເດີ ເຮັດຫຍັງນະ? ມານີ້. ຮູ້ຈັກກັນພີ່ນ້ອງ ກັບຜູ້ເມື່ອກີ້ນີ້ ລາວເຄີຍໄປສົ່ງ ແຕ່ກີ້ກໍບ່າວຕູນເອົາເຄື່ອງຢູ່ນີ້ແຫຼະ ເຄື່ອງນຳເພິ່ນນີ້ແຫຼະ ເອົານີ້. ປາດ ຊ່ອງລົມອັນນີ້ຄືໃຫຍ່ແທ້ ແມ່ນບໍ່ ຊ່ອງລົມແບບນີ້? ຢາກໄດ້ຊ່ອງລົມມັນຫ້ອງນ້ຳມີບໍ່? ຊ່ອງລົມບໍ່? ແມ່ນ. ເປັນຫ້ອງນ້ຳ. ແມ່ນ. ມີແຕ່ແບບນີ້ແຫຼະ. ມີແຕ່ແບບນີ້ບໍ່? ເອີ ກໍມີຕົວນ້ອຍ. ເອີ ຕົວນ້ອຍ ໂຕອັນນັ້ນ ໂຕບັງກັນຈັ່ງຊີ້ນະ ຄືປະຕູຫ້ອງນ້ຳຫັ້ນແຫຼະ ນີ້ນະ ແບບນີ້. ຄືມັນເປັນດ່ຽວ ດ່ຽວໂຕເຂົາເຮັດໄອ້ຈັ່ງຊີ້. ເອີ ແມ່ນ ຄືປະຕູຫ້ອງນ້ຳ. ແຕ່ວ່າມັນນ້ອຍເນາະ ກວ່ານີ້. ແມ່ນໆ. ແມ່ນໆ. ເອີ ແບບນີ້ເນາະ. ຫ້ອງນ້ຳເດ້ ຂ້ອຍໃສ່. ເຂົາຊິບໍ່ສ່ອງເບິ່ງບໍ່ແບບນີ້? ໃສ່ສູງບໍ່? ເປັນຕິ ແບບນີ້ ແຕ່ມັນຊິເປັນ ຕົວແບບນີ້ ໃສ່ຫົວມັນ. ພໍໃສ່ທາງຫຼັງ ໃສ່ທາງຂ້າງຊີ້. ໂອ້ ຢາກໄດ້ເປັນຮູເນາະ ບໍ່ມີນະ. ແມ່ນ. ມີແຕ່ແນວນີ້. ຢູ່ໃສແດ່ມີຂາຍແບບນີ້ ອັນນັ້ນ ຊ່ອງລົມ? ຢູ່ທ່າແຕງ ເຈົ້າບໍ່ເຫັນບໍ່? ຢູ່ຄົວຫັ້ນບໍ່? ບໍ່ມີ. ບໍ່ມີຄືກັນເນາະ. ບໍ່. ໃສ່ຕ່ຳບໍ່? ໄປ ບໍ່ມີຄືກັນ ຂອບໃຈຫຼາຍໆເດີ. ບໍ່ມີພີ່ນ້ອງເອີຍ ແບບອັນຊ່ອງລົມຫ້ອງນ້ຳມັນ ມີແຕ່ຊ່ອງລົມໃສ່ເຮືອນເລີຍມີ ຊ່ອງລົມປ່ອງໃຫຍ່ໆຫັ້ນ. ຊິໄປຊື້ຢູ່ໃສເນາະບາດນີ້ເນາະ? ພໍດີເຫັນບລັອກແກ້ວຢູ່ນີ້ພີ່ນ້ອງ ແຕ່ວ່າຊິຊື້ຢູ່ນີ້ເລີຍ. ບລັອກແກ້ວ ແກັດໜຶ່ງມີຫົກອັນ. ແກັດໜຶ່ງມີຫົກອັນ. ແກັດໜຶ່ງເທົ່າໃດລະ? 200,000 ເທົ່າໃດເຈົ້າວ່າ? 250,000. 250,000. ນີ້ພີ່ນ້ອງ ຕົວນີ້ຕ້ອງໄດ້ໃສ່ຢູ່ແລ້ວ ຖ້າບໍ່ໃສ່ມັນຊິມືດແຮງ. ແປັບໆ ໂອເຄ ເອົາແກັດໜຶ່ງ. ທາງໜ້ານີ້ບໍ່ໄດ້ໃສ່ບໍ່? ບໍ່ ບໍ່ໃສ່ທາງໜ້າ. ບໍ່ໄດ້ໃສ່ນະ. ບໍ່ ໃສ່ແຕ່ທາງຫຼັງເອົາ. ຄັນໃສ່ຊ່ອງລົມ ໃສ່ແກັດຍາວ. ມີຫຼາຍລຸ້ນ. ຊື້ໃໝ່ບໍ່ລົດ? ບໍ່ ລົດອັນໝູ່ຫັ້ນ ເຮົາບໍ່ມີປັນຍາດອກ. ມີຊິວ່າ ບໍ່ມີ. ຈັບກ່ອນເດີ ແປັບໜຶ່ງ ຊິຈ່າຍເງິນກ່ອນ. ໂອ້ ຊ່ອງລົມ ແວ່ນ ຄືເອີ້ນຫຍັງນະ ແວ່ນແກ້ວບໍ່ ຫຼືຊ່າງແກ້ວ? ຕົວນີ້ບໍ່? ແມ່ນ. ແວ່ນແກ້ວຕິ. ຕົວຊິຈ້າງກັບເກັບອັນນັ້ນເສຍຫຍ້າເດ້ນີ້. ແມ່ນ ເງິນຊິຈ້າງ. ເຂົາວ່າຊິມີລາຄາໃນປີນີ້ເນາະ. ຈັ່ງວ່າເຮົາບໍ່ມີກາເຟກໍອົດ. ໂອເຄ ຂອບໃຈຫຼາຍໆ. ໄປ ໄປ ພໍດີໝູ່ເຮົາເພິ່ນມາຊື້ທໍ່ພີ່ນ້ອງເອີຍ ຂອງເພິ່ນ ຊື້ທໍ່ເພິ່ນແລ່ນໄຟ ແລ່ນເອງບໍ່ໄຟ? ແລ່ນເອງ ແລ່ນເອງ. ແລ່ນທໍ່ ຊິແລ່ນໄຟໃນຮ້ານພີ່ນ້ອງ. ບ່າວຕູນກໍຊິ ຍັງອີກບລັອກພີ່ນ້ອງເອີຍ ຖ້າແຕ່ບລັອກບາດນີ້. ເດີນທາງມາຮ້ານນີ້ພີ່ນ້ອງເອີຍ ຮ້ານເຮັດບລັອກຄືກັນ ແຕ່ບໍ່ຮູ້ວ່າມີຫຼືບໍ່ ສ່ອງລົມໄປ ໄປຖາມ. ຄັນບໍ່ມີນີ້ບໍ່ໃສ່ເລີຍ ອີ່ຫຼີ. ຄັນບໍ່ມີແລ້ວບ່າວຕູນຊິບໍ່ໃສ່ເລີຍ ສ່ອງລົມນີ້. ບໍ່ມີພີ່ນ້ອງເອີຍ ນີ້ນະ ສ່ອງລົມແບບນີ້ນີ້ ຍັງວ່າຄືບໍ່ມີຂາຍວະ. ສະບາຍດີ ສະບາຍດີ. ບໍ່ມີຊ້ຳພີ່ນ້ອງເອີຍ ເພິ່ນກໍບໍ່ໄດ້ເຮັດຄືກັນຢູ່ນີ້. ບໍ່ມີສ່ອງລົມຫ້ອງນ້ຳ ຄືຊິບໍ່ໃສ່ເລີຍກໍໄດ້ເນາະ. ມັນມີສ່ອງລົມອັນໜຶ່ງແຫຼະ ຊື້ແຕ່ ໃສ່ແຕ່ແກ້ວແຫວນນັ້ນພໍ. ໃສ່ແຕ່ ສ້າງແຫວນ ອັນນີ້ ວ່າໄປແລ້ວ ອັນນີ້ເອີ້ນວ່າສ້າງແຫວນ. ເອົາ ມັນຂູດບໍ່? ຮອງ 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 ເອົາຜ້າຮອງ. ຄືນັ້ນເອົາແພຮອງ. ບໍ່ມີພີ່ນ້ອງເນາະ. ມີແຕ່ສ່ອງລົມແບບ ຄືແບບໂຕນັ້ນຫັ້ນ ມັນຄືເກົ່າພີ່ນ້ອງ ປ່ອງໃຫຍ່ໆພີ້. ສົມມຸດໝູ່ຢາກຈອບໄປແລ້ວເຮົາອາບນ້ຳ ໄປໆໆ ບໍ່ໃສ່ກໍໄດ້ ໃສ່ແຕ່ແວ່ນກໍພໍລະ. ໄປ ເດີນທາງກັບພີ່ນ້ອງເອີຍ ບໍ່ມີ ບໍ່ໃສ່ກໍໄດ້. ທີ່ຈິງນີ້ມັນບໍ່ມີຕົວສ່ອງລົມ ມັນບໍ່ມີແຜ່ນ ແຜ່ນຫັ້ນບໍ່ມີໃນຫົວເດ້ ຂອງບ່າວຕູນ ຊິບໍ່ໃສ່ນະ ແບບສ່ອງລົມແບບນັ້ນຊິບໍ່ໃສ່. ແຕ່ວ່າເຫັນຄອມເມັນຫຼາຍ ເພິ່ນບອກໃຫ້ໃສ່ເດີວ່າສ່ອງລົມ ວ່າຊັ້ນນີ້ບໍ່ມີໝ່ອງດູດອາກາດ ເພິ່ນວ່າ ມັນຊິອັບ ເພິ່ນວ່າຊັ້ນ. ກໍແມ່ນຄືເພິ່ນວ່າ. ໄປ ເດີນທາງຕໍ່ພີ່ນ້ອງເອີຍ. ພີ່ນ້ອງເອີຍ ຝົນຕົກຊ້ຳນະ. ບໍ່ມີເດີພີ່ນ້ອງເດີ ຢ່າແຫຼະ ບໍ່ມີກໍບໍ່ໃສ່ພີ່ນ້ອງເອີຍ. ອໍ ຕົກໜັກບາດນີ້. ໃຫ້ຕົກຢູ່ສວນເດີ. ບາດນີ້ມາຮອດແລ້ວພີ່ນ້ອງເອີຍ ຢູ່ບ້ານນີ້ຕົກບໍ່ໄດ້ຫຼາຍ ແຕ່ກໍຕົກຢູ່. ໂອ້ຍ ຂອບອົກຂອບໃຈຫຼາຍໆ. ຣິງ ອີດອກເດີ. ບໍ່ໄດ້ຊື້ບລັອກອັນນັ້ນພີ່ນ້ອງເອີຍ ຊື້ແຕ່ອັນນີ້. ບໍ່ມີ ບລັອກຫ້ອງນ້ຳບໍ່ມີ ຫາແດ່. ໂອເຄ ນີ້ ໂອ້ ທາງນີ້ເລີ່ມກໍ່ແລ້ວ. ແຕ່ໃຫ້ຢູ່ອັດ ແວ່ໄປຈອດ. ໂອ້ຍ ມີຈອດ ໃຄຈອດກໍເສັດເລີຍ. ໂອ້ຍ ມີ ເສັດເດ້ ມີຫຼາຍທິດຕາ. ເຄີຍເອົາໄປຂາບໃສ່ ກະແວ່ສອງລົມ ບາລະເຢໃສ່ສອງລົມມາເຈິງ ໃບໃສ່ອັນນີ້ ບລັອກແກ້ວ. ມັນສອງລົມ ມັນເອົາຫຍັງຕໍ່? ຮະ ໄຕ່ສອງລົມໝູຍ ສອງລົມບລັອກກະບໍ່ ສອງລົມຫ້ອງນ້ຳບໍ່ ບໍ່ມີ. ກິນເຂົ້າກິນນ້ຳແລ້ວບໍ່? ລໍເນາະມື້ນີ້ເນາະ. ໄອ້ກຳລັງມາ. ເຈັບຕາ. ຢາໄວ້ຈ້ະ. ຢາ. ໄດ້ຫຍັງກິນ? ກິນນະ. ປະມານນີ້ພີ່ນ້ອງເນາະ ເບິ່ງ ຊິໄປເບິ່ງນີ້ ປະມານເທົ່າໃດ? ເນາະ ໃສ່ໂດຍຫ້ອງນ້ຳ ມັນຈະໃສ່ໂດຍເຮືອນຄົວ ຫ້ອງນ້ຳສາມ ເຮືອນຄົວສາມ ຢ່າເຕີນດັນ. ປ້າ ຊິແລ້ວລະພີ່ນ້ອງເອີຍ ຕົວນີ້. ຄິດວ່າກໍ່ນີ້ໜ້າຈະແລ້ວຢູ່ມື້ນີ້ພີ່ນ້ອງ ແຕ່ວ່າແຮງສູງນີ້ແຮງກໍ່ຍາກ ແຮງສູງແຮງກໍ່ຍາກ. ດຽວຊິຖ່າຍໃຫ້ເບິ່ງທາງນີ້ ຊື່ ບໍ່ມີບລັອກແບບອັນ ຄັນມີບລັອກໃສ່ຫ້ອງນ້ຳນີ້ຢາກຊື້ ແຕ່ວ່າບໍ່ເປັນຫຍັງ ເພາະວ່າເຮົາມີຊ່ອງລົມຕົວນັ້ນແລ້ວ ຊ່ອງລົມໃຫຍ່ພີ່ນ້ອງ ທີ່ຈະແປະຢູ່ບ່ອນນີ້ ຊ່ອງລົມສີ່ຫຼ່ຽມຫັ້ນ ສີ່ແຈ ຕົວທີ່ໃສ່ຢູ່ນີ້. ສຳລັບເຮືອນຄົວນີ້ແມ່ນໃສ່ແຕ່ແວ່ນແກ້ວຫັ້ນ ໃສ່ຢູ່ນີ້ ສາມບລັອກ ບລັອກແກ້ວ. ຝົນຕົກກໍມາລົດກອດແກັດພີ່ນ້ອງເອີຍ ຊິຕົກອີ່ຫຼີເລີຍກໍບໍ່ ຕົກພໍແຕ່ເປື້ອນທາງຊື່ໆ ບໍ່ໄດ້ຫົດກາແຟ. ໂອເຄພີ່ນ້ອງເນາະ ກໍຈະປະມານນີ້ເດີພີ່ນ້ອງເດີ. ສຳລັບມື້ນີ້ກໍປະມານນີ້ ສຳລັບເຮືອນຊານບ້ານຊ່ອງພີ່ນ້ອງເອີຍ ກໍບໍ່ໄດ້ໃສ່ຊ່ອງລົມບລັອກ ຈະບໍ່ໄດ້ໃສ່ ໃສ່ແຕ່ຊ່ອງລົມອັນນີ້ເລີຍ. ນີ້ໆ ຊ່ອງລົມອັນນີ້ມາໃສ່ຢູ່ນີ້ ຢູ່ຫ້ອງນ້ຳນີ້ ແລ້ວກະໃສ່ແວ່ນແກ້ວຫັ້ນ ກໍຄືຊ່າງແກ້ວ ເຂົາເອີ້ນວ່າຊ່າງແກ້ວ ຫຼືວ່າບລັອກແກ້ວ ໃສ່ຕົວນັ້ນເພື່ອຄວາມສະຫວ່າງ. ເອົາ ສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງໄປຫາກິນເຂົ້າກິນນ້ຳກ່ອນເນາະ ແລ້ວກໍຊິໄດ້ເດີນທາງໄປພຸ້ນແຫຼະ ໄປສວນ. ດຽວແລງໆກໍຊິມາອັບເດດຮອບແລງເບິ່ງວ່າທີມງານເຮັດໄດ້ຮອດໃສແລ້ວເນາະ. ແຕ່ວ່າຕອນນີ້ກໍຊິຫາກິນເຂົ້າກິນນ້ຳ ແລ້ວຊິອອກເມືອສວນອີກ ໄປອັບເດດເບິ່ງທາງທີມງານອ້າຍນ້ອງຍິງ ເພິ່ນເສຍຫຍ້າໄດ້ຮອດໃສ ຊິໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ພີ່ນ້ອງເນາະ. ສຳລັບຄລິບນີ້ກໍຂໍຕົວລາໄປກ່ອນພີ່ນ້ອງ ສະບາຍດີເດີພີ່ນ້ອງ ໄປເຈີກັນໃນຄລິບຕໍ່ໄປ.